ໝາກຫຸ່ງສຸກແລ້ວເວີຍ. ໃບໝາກມ່ວງຫຼົ່ນ ດຽວຕ້ອງມາປັດບ່ອນນີ້ອີກ. ສວນຜັກ ສວນຜັກຂອງຍິງເຈນ. ຕອນນັ້ນຍັງບໍ່ໄດ້ເຮັດ ໂຕນີ້ຍັງບໍ່ໄດ້ປູກ ໂຕນັ້ນປູກແລ້ວສອງໜານ. ຖາງຫຍ້າອອກໝົດແລ້ວເນາະນີ້. ແຕ່ຕອນນີ້ໃບໝາກມ່ວງຫຼົ່ນ ດຽວມາກວາດອີກ ເສດຊາກ. ກອງໃຫຍ່ໆນີ້ມາຈາກບ່ອນນີ້ນະ. ດຽວອາທິດນີ້ກໍອາດຈະເຄຍທາງນີ້ເບິ່ງ. ໂຕນີ້ເຄຍອາທິດກ່ອນໄດ້ປະມານນີ້. ຍິງເຈນກໍເລີຍເອົາດອກໄມ້ມາໃສ່ກົກໝາກເຟືອງ. ດຽວຈັດກັນຕໍ່ ອາທິດນີ້ເອົາທາງນີ້ນະ ຊິໄດ້ສ່ຳໃດບໍ່ຮູ້. ຕອນນີ້ເປີດແມັບອອກໄປໄດ້ປະມານ 2 ແມັດນະ 2 ແມັດກວ່າໆ. ແລ້ວໝົດແລ້ວ ແປນໝົດແລ້ວຕອນນີ້. ຖາງຫຍ້າແຕ່ເຊົ້າປະມານ 7-8 ໂມງ ຕອນນີ້ຕາເວັນທ່ຽງແລ້ວ. ຮູ້ສຶກວ່າເມກບໍ່ມີເລີຍ. ເບິ່ງວ່າຕອນແລງນີ້ຊິມີເມກຫຼືບໍ່. ຖ້າມັນບໍ່ຮົ່ມກະຍົກຍອດໄປອາທິດໜ້າ. ຜົນປະກອບການມື້ນີ້ກອງໃຫຍ່ເລີຍ ເອົາອອກມາຈາກນັ້ນ. ໂອເຄ.